ບາຍດີທຸກຄົນ, ມື້ນີ້ຫຼັງຈາກທີ່ຂ້ອຍຕົ້ມໜໍ່ໄມ້ແລ້ວ ຂ້ອຍກໍຊິຕັກໜໍ່ໄມ້ອອກຈາກໝໍ້ເດີທຸກຄົນເດີ. ທຸກຄົນມາເບິ່ງຊ່ອຍຂ້ອຍແດ່ວ່າ ການຕົ້ມໜໍ່ໄມ້ແບບນີ້ມັນຖືກວິທີຢູ່ບໍ່ທຸກຄົນ. ຫຼັງຈາກທີ່ຕົ້ມໜໍ່ໄມ້ຮ້ອນແລ້ວ ກໍຊິຕັກໜໍ່ໄມ້ອອກຈັກຄາວໜຶ່ງເດີທຸກຄົນເນາະ. ຕັກອອກ ຕັກອອກກໍຊິໃຊ້ເວລາປະມານນີ້ແຫຼະທຸກຄົນ. ໜໍ່ໄມ້ຍັງຮ້ອນຢູ່ເລີຍເນາະ, ກໍເປັນໜໍ່ໄມ້ທີ່ວ່າຊິໄປໃສ່ກັບຜັດກະເພົາຂອງມື້ອື່ນເຊົ້າເນາະທຸກຄົນເນາະ. ແຕ່ມື້ນີ້ແມ່ນຢຸດງານ ກໍເລີຍວ່າຕຽມວັດຖຸດິບໄວ້ກ່ອນ, ບາງສິ່ງບາງຢ່າງທີ່ຕຽມໄດ້ກໍຊິຕຽມໄວ້ກ່ອນ ເພາະວ່າມື້ອື່ນຕ້ອງເອົາໄປຂາຍເນາະທຸກຄົນເນາະ. ກໍຊິປະມານນີ້. ຫຼັງຈາກນັ້ນກໍຊິໄປເອົາ ໃນລະຫວ່າງທີ່ຊິໄປລ້າງໜໍ່ໄມ້ ເລື່ອງຖ້າກໍຊິຕົ້ມໜໍ່ໄມ້ສົ້ມຖ້າຕໍ່ເນາະ. ນີ້ຕົ້ມໜໍ່ໄມ້ສົ້ມຕໍ່ເລີຍທຸກຄົນ, ຄົນຈັກຄາວໜຶ່ງ. ຫຼັງຈາກຕົ້ມໜໍ່ໄມ້ສົ້ມແລ້ວ ກໍຊິໄປລ້າງໜໍ່ໄມ້ເຫຼືອງນະ. ບັດນີ້ຊິໄປລ້າງໜໍ່ໄມ້ນີ້ເນາະ, ຈູດແກັດ ແກັດກໍມາດັບອີກ ໂອ້ຍເນາະ. ກໍຊິໄປລ້າງໜໍ່ໄມ້ ຫຼັງຈາກນັ້ນກໍຊິເອົານ້ຳມາເທໃສ່ ເອີຍ ມາປ່ອຍໃສ່ ເອົານ້ຳມາປ່ອຍໃສ່ ກໍຊິປະມານສອງສາມເທື່ອເນາະ, ສອງສາມເທື່ອ ແລ້ວກໍຢາກໃຫ້ໜໍ່ໄມ້ມັນລົດຄວາມຮ້ອນນີ້ເນາະ, ຢາກໃຫ້ໜໍ່ໄມ້ມັນເຢັນ ກໍຕ້ອງໃຊ້ເວລາຈັກໜ້ອຍໜຶ່ງ ກໍຄືລ້າງໄປເລື້ອຍໆ ລ້າງກິ່ນໜໍ່ໄມ້ໃຫ້ມັນອອກເບິດເນາະ ເພາະວ່າໜໍ່ໄມ້ມັນຢູ່ໃນກະຖັງນີ້. ຫຼັງຈາກນັ້ນກໍຊິລ້າງ ລ້າງອີກເທື່ອໜຶ່ງເນາະທຸກຄົນນະ, ຈັ່ງຄ່ອຍມາກອກໃສ່ຖົງ ລ້າງຈົນກວ່າໜໍ່ໄມ້ຊິເຢັນ, ລ້າງໄປລ້າງມານີ້ຈັ່ງຊີ້ແຫຼະທຸກຄົນ, ຄົນກັບໄປກັບມາ ຄົນກັບໄປກັບມາເລື້ອຍໆ ຄົນແລ້ວ